ກາບສະບາຍດີພໍ່ແມ່ພີ່ນ້ອງ ເພື່ອນມິດອາກາດເບິດສູ່ຜູ້ສູ່ຄົນເນາະ. ມາ ມື້ນີ້ມາພົບພໍ້ອີກແລ້ວກັບບ່າວເພັດທາດແດງ ຄືເກົ່າເຊັ່ນເຄີຍເນາະ. ບ່າວເພັດຄືເກົ່າ ຄົນເກົ່າຄົນເດີມນີ້ແຫຼະ ຄົນບໍ່ຫຼໍ່ນີ້ແຫຼະ. ແລ້ວກໍບ່າວເພັດມາກໍດຳນາແລ້ວເນາະ ມາຫາກໍມາແຕ່ນາເນາະພີ່ນ້ອງ. ເສັ້ນທາງໃນເມືອນາເນາະ ບໍ່ແມ່ນຂອງງ່າຍໆ ບໍ່ແມ່ນຂອງງາມໆ ຂອງຂີ້ຮ້າຍເດີພີ່ນ້ອງເອີຍ. ເຫັນບໍ່ ມີແຕ່ຂີ້ຕົມ ຊ່ວງນີ້ຊ່ວງໜ້າຝົນ. ບ່າວເພັດກໍເລີຍວ່າມາແຕ່ດຳນາ ແລ້ວກໍບ່າວເພັດພັດທ້າຍກວ່າໝູ່ ຢູ່ກາງແມ່ນຂອງບ່າວເພັດເອງ ໝົດທຸກຢ່າງ ພັດທ້າຍກວ່າໝູ່ເນາະພີ່ນ້ອງ. ນີ້ບ່າວເພັດກໍຢາກວ່າໃຫ້ພວກທີ່ນັກທຸລະກິດ ນັກຊິມາຊື້ເຂົ້າໃຫ້ເນາະ ກະສູນບ່າວເພັດເອົາມາຂາຍເຂົ້າເນາະ ຊິສາມາດຕໍ່ເດີ. ແຕ່ຂາຍ ບ່າວເພັດເປັນທີ່ກໍຂາຍເດ້ ຄວາມເໝາະສົມ. ໃຜໄດ້ຕໍ່ກໍຊາວໄຮ່ຊາວນາ ຊາວເສັດກ່ອນ ຄືຊາວນາ ຄືບ່າວເພັດເນາະ. ຄວາມລຳບາກຍາກ ກໍຄືຄວາມລຳບາກນີ້ມັນຄົງມີໜ້ອຍເນາະພີ່ນ້ອງ. ແຕ່ວ່າເສັ້ນທາງທີ່ເຂົາຊິຕໍ່ລາຄາ ກະເບິ່ງຕາມເຫດຜົນເນາະພີ່ນ້ອງ. ພີ່ນ້ອງ ບ່າວເພັດກໍໄປມາແຕ່ນາ ແຕ່ມື້ນີ້ກໍແຄ່ຝົນບໍ່ຕົກເນາະພີ່ນ້ອງເອີຍ. ແລ້ວກໍມີເມຍນ້ອງນີ້ມາຜູ້ໜຶ່ງ ອີກນຳມາຊ່ວຍຂົນເຄື່ອງແດ່ ມາແຕ່ນາເນາະ. ແຕ່ນາຂອງບ່າວເພັດນີ້ທີ່ຢູ່ບ້ານຫ້ວຍດຳໃໝ່ເນາະ. ກໍເລີຍວ່າບ່າວເພັດວ່າຢາກເມືອແລ້ວ ດຳນາແລ້ວ. ບ່າວເພັດກະຂໍຂອບໃຈທີ່ພີ່ໆນ້ອງໆທີ່ມາຊ່ວຍຍື່ນມືມາໃຫ້ດຳນາເນາະພີ່ນ້ອງ. ອັນນີ້ເປັນເສັ້ນທາງ ເພິ່ນກໍເຮັດໃໝ່ ເສັ້ນທາງເຮັດໃໝ່ ແຕ່ກໍເຮັດທາງບ້ານ ທາງຫ້ວຍດຳນີ້ແລ້ວແລ້ວ ຍັງສາຍເບິ່ງເທິງນີ້ຍັງເນາະພີ່ນ້ອງ. ນີ້ຈັ່ງໃດກໍເຫັນບ່າວເພັດອອກມາ ບ່າວເພັດອອກມາກໍເສັ້ນທາງກໍ ໂອ້ ໂຄດຂີ້ຮ້າຍເລີຍພີ່ນ້ອງເອີຍ. ບໍ່ແມ່ນເສັ້ນທາງຂອງງາມໆເດ້ພີ່ນ້ອງ. ຂະໜາດຊິເຮັດຊື້ເຂົ້າຢູ່ໄດ້ ເຂົາມາຕິດຕໍ່ໄດ້ ກໍເຮັດໄດ້ຂາຍ ແຕ່ຢາກໃຫ້ຕໍ່ລອງຫຼຸດຫຼາຍ ເລື່ອງຄວາມເໝາະສົມ ຄວາມເປັນຊາວນາ ຢາກໄດ້ການຂາດທຶນນີ້ແຫຼະ ການຂາດທຶນໄດ້ ເຮັດຂາຍເຂົ້າ ແລ້ວກໍຂາຍໄດ້ ແລ້ວກະຕໍ່ໜ້ອຍໜຶ່ງກະຕໍ່ລົງກະໄດ້ ຫຼືວ່າອັນນັ້ນກະບໍ່ເປັນຫຍັງເນາະ ບ່າວເພັດເນາະ ກະພໍໃຈ ຫຼຸດໄດ້ກະໄດ້ເນາະພີ່ນ້ອງ. ນີ້ເຂົ້າໂຄ້ງເນາະພີ່ນ້ອງ ແຕ່ຕອນນີ້ນີ້ຜູ້ມາຕາມຫຼັງເນາະ ບ່າວເພັດມາກ່ອນ.